ນສະແດງຮູບປະທຳ ພວກເຮົາໃຫ້ມູນຄ່າ 1 ລ້ານກີບ. ສຳລັບໂອກາດຕໍ່ໄປ ຂໍຮຽນເຊີນທ່ານ ຜອ ສີສີສະໄໝ ເພິ່ນຮັບການອຸປະຖຳຈາກທ່ານນາງມະນີວົງ ພົນເສນາເນາະ ຂໍຮຽນເຊີນ. ເຈົ້າ ຮຽນເຊີນທ່ານນາງມະນີວົງ ພົນເສນາເນາະ ໃນນາມຜູ້ຖືຂອງສະໂມສອນສະຫວັນເມືອງພິງ ເພິ່ນໄດ້ປະກອບສ່ວນຊຸກຍູ້ງານສະເຫຼີມສະຫຼອງວັນກິລາແລະການແຫ່ງຊາດໃນມູນຄ່າ 1 ລ້ານກີບເນາະ ຂໍສະແດງຄວາມຂອບໃຈເນາະ ແລ້ວຂໍໃຫ້ຍ້ອງຍໍໃຫ້ຜູ້ໃຫ້ການອຸປະຖຳເລີຍເນາະ. ໃຈຫຼາຍໆ. ເຈົ້າ ແລະນອກຈາກນີ້ ພວກເຮົາກໍໄດ້ຮັບການອຸປະຖຳນ້ຳດື່ມຈາກໂຮງງານນ້ຳດື່ມພາລຸງມາ ແຕ່ເພິ່ນຕິດຄ້າງມາບໍ່ໄດ້ ແລ້ວພວກເຮົາຈະໄດ້ຈັດສົ່ງໃຫ້ກັນທີຫຼັງເນາະ. ສຳລັບເຈົ້າຂອງເດີ່ນນີ້ ເຮົາຂໍຕິດໜີ້ໄວ້ໄປຍ້ອງໃສ່ກັນກັບການແຂ່ງຂັນເຕະບານຟຸດບອນລຸ້ນ 14 ແລະ 16 ປີເນາະ ຂໍຕິດໜີ້ໄວ້ກ່ອນນະພີ່ນ້ອງ ເພາະວ່າພວກເຮົາຍັງຊິໄດ້ໃຊ້ບໍລິການຈາກສະໜາມຂອງເພິ່ນ ເປັນການຈັດການແຂ່ງຂັນເຕະບານໃນໄລຍະພັກຊຸມຜູ້ຮຽນເນາະ. ກະຊັ້ນເພື່ອເຂົ້າສູ່ພິທີສະເຫຼີມສະຫຼອງວັນ ປະທານສະມາຊິກສະພາປະຊາຊົນແຂວງສະຫວັນນະເຂດ ຮຽນບັນດາທ່ານຫົວໜ້າ ຮອງຫົວໜ້າພະແນກ ຮຽນຍັງພາກສ່ວນກຳລັງປ້ອງກັນຊາດ ຄວາມສະຫງົບ ບັນດາທ່ານກັບພາກສ່ວນຕ່າງໆ ທີ່ມາຮ່ວມກິດຈະກຳໃນມື້ນີ້. ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງສຶກສາ ເລກທີ 1376 ລົງວັນທີ 6 ເມສາ 2018 ວ່າດ້ວຍການຈັດກິດຈະກຳສະເຫຼີມສະຫຼອງວັນກິລາກາຍະກຳແຫ່ງຊາດ. ຄຳວ່າກິລາກາຍະກຳ ເປັນຄຳເວົ້າທີ່ງ່າຍໆ ສັ້ນໆ ແຕ່ມີຄວາມໝາຍຢ່າງກວ້າງຂວາງ, ມີຄວາມສຳຄັນ ແລະ ມີປະໂຫຍດໃນຫຼາຍດ້ານ, ໂດຍສະເພາະແມ່ນສ້າງໃຫ້ຄົນເຮົາມີສຸຂະພາບແຂງແຮງ, ມີພະລານາໄມສົມບູນ. ຂ້າພະເຈົ້າຂໍຍ້ອນຄືນໄລຍະເຫດການປະຕິວັດຊາດປະຊາທິປະໄຕ, ບັນດາທ່ານຜູ້ນຳຫຼາຍທ່ານຍັງໄດ້ຍາດເວລາຫຼິ້ນກິລາ ເພື່ອອອກກຳລັງກາຍ, ນຳພາຂະບວນການກິລາລາວກ້າວ ເຈົ້າ ຂໍອະນຸຍາດຮັບສາຍ